ເມຍເຈົ້າໄດ້ປະແລ້ວ ບໍ່ໄດ້ບໍ່ເວົ້າແນວນີ້ນະ. ໄດ້ ຊິວ່າຍັງຢູ່ນຳກັນຢູ່ບໍ່? ໄດ້ແລ້ວ ໄດ້ ປະແລ້ວເນາະ. ໄດ້ແລ້ວ ເຮົາຖາມຈາກໝູ່ ຂອງໝູ່ຖາມ ແຕ່ພໍ່ຕູ້ເອົາເມຍກໍຍັງບອກ ເອົາແລ້ວ ເນາະ. ເອົາໄປຊະ ແມ່ນ ປະກໍຕ້ອງບອກກັນແຫຼະ. ພໍ່ຕູ້ນີ້ຖິ້ມເລີຍເນາະ ພໍ່ຕູ້ເນາະ ປະເລີຍຄ່າສິນສອດຄ່າດອງນີ້ ບໍ່ສົນເນາະ. ບໍ່ເອົາ. ໂອ້ ເຖົ້າແກ່ແລ້ວໂຮມຢູ່ຫັ້ນນະ ເຂົາຖາມວ່າຊິເຮັດແນວໃດ ຂ້ອຍກໍຕັດສິນໃຈໂລດ ບໍ່ ຂ້ອຍບໍ່ເອົາຫຍັງ ປະໂລດ ຢ່າງນີ້ໂລດ. ໄດ້ກໍໄປເມືອ ເມືອ ບໍ່ເອົາ ບໍ່ເອົາ. ຄັນເອົາມານີ້ຄືເຖົ້າແກ່ແນວໂຮມນັ້ນ ຄືກັນກັບພໍ່ບ້ານ ບ້ານເຂົາເອງນັ້ນນະເວົ້ານະ. ໂດຍ ໂດຍ ໂດຍ. ບໍ່ແມ່ນເວົ້າກັບເຂົາດອກ ເຈົ້າເອົາເມືອນີ້ບໍ່ຮອດ 10 ມື້ ມັນເອົາເລື່ອງເຈົ້ານີ້ເສຍກວ່າເກົ່າໄດ໋ລາວ. ແມ່ນ. ເອົ້າ ລາງເທື່ອມັນຍ່າງໄປທົ່ງນາໄປເບິ່ງ ມັນລົ້ມໃສ່ສາຍຕໍນະ ວ່າຂ້ອຍຕີມັນນະ ມັນກໍເອົາເລີຍເດ້ບາດນີ້. ໃຜຊິເປັນພະຍານໃຫ້ເນາະ. ເນາະ ແມ່ນແລ້ວ. ຍັງຢູ່ ແມ່ນ. ງົວສອງໂຕກັບເງິນ 7 ລ້ານ ແຕ່ຍັງຢູ່ໃນຫັ້ນ ນຳມັນ. ງົວສອງໂຕມັນຊິຫຼາຍປານໃດເຈົ້າວ່າ? ຄັນຢ່າງວ່າມັນຖືກແທ້ກໍບໍ່ຂາດໂຕໜຶ່ງ 3-4 ລ້ານ. ແມ່ນບໍ່ລະ? ໂດຍ. ບັດເງິນ 7 ລ້ານນັ້ນເດ້ ອີກຫັ້ນເດ້ຊັ້ນ. ໂອ້ຍ ປະ ມັນມາເຄິ່ງເບິ່ງໃຈຕົວເອງ ໄປເອົານ້ອງຊາຍ ດຶງນ້ອງຊາຍໄປ ແນວໃດໂຕສ່ວນ ປະມັນວ່າປະ ເຮັດຊິວ່າມາແລ້ວ ບໍ່ເອົາຫຍັງລະຢ່າໄດ້ບໍ່? ເອີ ຢ່າ ເງິນກໍຢູ່ນຳມັນເອງເນາະ. ເງິນ 200,000 ຢູ່ນຳຖົງນ້ອງຊາຍ ເງິນ 200,000 ບາດ ສ່ວນມັນເອງ ເປັນສ່ວນຄ່າສິນສອດ ໄລ່ເຖິງໝູເຖິງຫຍັງມານັ້ນນະ ເຖິງອັນຄ່າອັນນັ້ນເດ້ ອັນຄ່າຈັດຕັ້ງ ມາໄລ່ແລ້ວ ພໍດີ 13 ລ້ານ. ວັນນີ້ຂ້ອຍໄປສອງມື້ນີ້ ຫາກໍເບິດ 6 ລ້ານນີ້ ສອງມື້ໄດ໋ ກັບນ້ອງຂ້ອຍນີ້ໄດ໋. ມື້ນີ້ກັບມື້ວານນີ້ແມ່ນບໍ່? ເອີ ມື້ນີ້ກັບວານນີ້ນະ ວານນີ້ກໍເບິດ 3 ລ້ານ ມື້ນີ້ກໍຫາກຍັງບໍ່ທັນຮອດສາມ ມື້ນີ້ນະ ຍັງແຕ່ເກືອບ ລ້ານປາຍແລ້ວ. ອອກໄປແຕ່ນີ້ກໍໄປພັກຢູ່ໃນຮ້ານເຊົ່ານັ້ນ ວານນີ້ນັ້ນ. ກິນເບຍກິນຫຍັງຢູ່ຫັ້ນ. ໂດຍ. ນີ້ນະ. ໂອ້ຍ ຖືວ່າພໍ່ຕູ້ນີ້ຕັດເດັດຂາດເລີຍເນາະຕູ້ເນາະ. ຂາດເລີຍ. ພໍ່ຕູ້ແບບວ່າບໍ່ເອົາເມຍຜູ້ນີ້ເນາະ ມັນຈັ່ງໃດ? ບໍ່ເອົາ ບໍ່ເອົາ. ຄັນເອົາມານີ້ຄືເຖົ້າແກ່ແນວໂຮມນັ້ນ ຄືກັນກັບພໍ່ບ້ານ ບ້ານເຂົາເອງນັ້ນນະເວົ້ານະ. ໂດຍ ໂດຍ ໂດຍ. ບໍ່ແມ່ນເວົ້າກັບເຂົາດອກ ເຈົ້າເອົາເມືອນີ້ບໍ່ຮອດ 10 ມື້ ມັນເອົາເລື່ອງເຈົ້ານີ້ເສຍກວ່າເກົ່າໄດ໋ລາວ. ແມ່ນ. ເອົ້າ ລາງເທື່ອມັນຍ່າງໄປທົ່ງນາໄປເບິ່ງ ມັນລົ້ມໃສ່ສາຍຕໍນະ ວ່າຂ້ອຍຕີມັນນະ ມັນກໍເອົາເລີຍເດ້ບາດນີ້. ໃຜຊິເປັນພະຍານໃຫ້ເນາະ. ເນາະ ແມ່ນແລ້ວ. ຍັງຢູ່ ແມ່ນ. ງົວສອງໂຕກັບເງິນ 7 ລ້ານ ແຕ່ຍັງຢູ່ໃນຫັ້ນ ນຳມັນ. ງົວສອງໂຕມັນຊິຫຼາຍປານໃດເຈົ້າວ່າ? ຄັນຢ່າງວ່າມັນຖືກແທ້ກໍບໍ່ຂາດໂຕໜຶ່ງ 3-4 ລ້ານ. ແມ່ນບໍ່ລະ? ໂດຍ. ບັດເງິນ 7 ລ້ານນັ້ນເດ້ ອີກຫັ້ນເດ້ຊັ້ນ. ໂອ້ຍ ປະ ມັນມາເຄິ່ງເບິ່ງໃຈຕົວເອງ ໄປເອົານ້ອງຊາຍ ດຶງນ້ອງຊາຍໄປ ແນວໃດໂຕສ່ວນ ປະມັນວ່າປະ ເຮັດຊິວ່າມາແລ້ວ ບໍ່ເອົາຫຍັງລະຢ່າໄດ້ບໍ່? ເອີ ຢ່າ ເງິນກໍຢູ່ນຳມັນເອງເນາະ. ເງິນ 200,000 ຢູ່ນຳຖົງນ້ອງຊາຍ ເງິນ 200,000 ບາດ ມັນຢ່າມັນວ່າ ຢ່າອ້າຍເອີຍ ມັນວ່າ ບໍ່ຕາຍກໍຊິໄດ້ດອກເມຍ. ເນາະ ແມ່ນຄວາມເພິ່ນວ່າ ໄປຊື້ໂລດມັນວ່າ ຊື້ເອົາເມຍໃໝ່ໂຕນີ້ ຜູ້ນີ້ຄົນເອງ ເຈົ້າ ເຈົ້າ ໂອ້ຍ. ເຂົາກໍບໍ່ໄດ້ຂໍຄ່າດອງຕື່ມບໍ່ຕູ້? ຮະ? ຄ່າດອງເຂົາບໍ່ໄດ້ຂໍເອົາຕື່ມບໍ່? ບໍ່ ບໍ່ໄດ້ເອົາຄືນນຳເຂົາ. ສ່ວນທີ່ເຫຼືອນະຄືປະເລີຍເນາະ. ເຂົາກໍບໍ່ໄດ້ເອົາຕື່ມນຳເຮົາອີກ. ບໍ່ມີບາບມາໃສ່ໂທດ. ໂອ້ຍ ຊິເວົ້າຈັ່ງນັ້ນນະ ຄວາມບໍ່ມີຫາ ຄວາມບໍ່ມາເວົ້າຫາ ແລ້ວມັນບໍ່ຖືກຕ້ອງ. ອັນນັ້ນແຫຼະຈັ່ງວ່າບໍ່ໃຫ້ປະບ່າວໜອມເພິ່ນເວົ້າ ເຂົາເອງໄດ໋ ຢາກໄປເວົ້າລົງໃສ່ວ່າເຮົາຕີອັນເຫຼັກກະປູນັ້ນ ເວົ້າວ່າເຮົາຕີໃສ່ນັ້ນເດ້. ໂອ້ ເວົ້າອີກໄດ໋ນີ້. ເວົ້າອີກໄດ໋ ວ່າຕີໃສ່ ແຕ່ວ່າເຖົ້າແກ່ນະ ໂອ້ ຢ່າ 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 ບໍ່ຕ້ອງເວົ້າແນວນັ້ນ ຢ່າລູກ. ຂ້ອຍກໍເຫັນເຂົາໃນຄລິບນະ ເຫຼັກຕະປູລາວຕອກລົງນະ. ເຂົາອອກຄລິບໃຫ້ເບິ່ງຢູ່. ໂດຍ. ໂຕຊິໄປເວົ້າຫຍັງວະ? ໂອ້ຍ ບໍ່ໄດ້ວ່າຕີແປ້ນ ຕີແປ້ນໃສ່ຂ້ອຍປັກ ຕີຕະປູ ປັກແລ້ວບັດນີ້ຫາຂ້ອຍ ຕີຂ້ອຍມັນຊິລົງບໍ່ເນາະ ຕີຕະປູ. ໂດນນຳເຖົ້າແກ່ຊຸມພໍ່ບ້ານ ຢ່າເດີ ລາວວ່າ ຢ່າເດີ ຄັນວ່າຄັນຄົນກັນໂອ້ຍ ໃສ່ກັນ ຈັກຢູ່ໂທດ ໄປເຮັດຫຍັງ ຊ່ຳໄປຕີຢູ່ໃນເຮືອນເຂົາລະ ໂອ້ຍ. ເນາະຕູ້. ເງິນ 200,000 ນ້ອງຂ້ອຍຖືໄປຢ້ານບໍ່ພໍບັດນີ້. ເສຍດາຍເນາະ. ອັນນີ້ໄດ໋ ຂ້ອຍແຮງຮູ້ຈັກແລ້ວ. ເສຍດາຍແຕ່ວ່າເວົ້າຄວາມບໍ່ໃຫ້ລົງຄລິບເນາະ. ຢາກໃຫ້ເຫັນນັ້ນ ຄືກັນກັບ ຕີອົກໃສ່ກັນນັ້ນ. ມັນຕະກີ້ວ່າຊິຄືນມາແລ້ວໃດ໋ ມັນຂ້າຄວາມກັບຂ້ອຍເນຍ ອັນວ່າຂ້າເມຍນີ້ກໍບໍ່ໃຫ້ມີຄົນໄປລົງຄລິບຂ້ອຍກັບເຈົ້າ. ໂດຍ. ມັນລົງກັບເຈົ້າຜູ້ດຽວໄດ້ ຄລິບດຽວກັນແຮງມັນບໍ່ໃຫ້ລົງ ມັນຢ້ານຮູ້ຈັກນິໄສມັນຄືກັບນີ້ເດ້ ແມ່ນບໍ່? ໂດຍ ໂດຍ. ເຈົ້າລົງນີ້ເຂົາຈັກເບິດຊາວໂລກ. ແມ່ນ. ຮູ້ຈັກມັນນິໄສຂອງມັນນະ ມັນບໍ່ໃຫ້ລົງບັດນີ້ຊີ້ນະ. ແຕ່ໝູ່ເຈົ້າລົງຜ່ານມາວານນີ້ນະ. ໂດຍ. ມັນຄວນ ຮູບຂ້ອຍອັດຮູບມາແຕ່ກະຊວງພຸ້ນນະ. ໂດຍ. ລາວໂທມາໃສ່ຂ້ອຍ ປາດໂທ້ ລາວວ່າ ພິລຶກເນາະ ຕູ້ພອນ ລາວເມຍເຈົ້າ ປາດໂທ້ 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 ເອົາບໍ່ໄດ້ດອກ ລາວວ່າ. ລາວຜູ້ອັດຮູບມາໃຫ້ຂ້ອຍ. ແຕ່ກີ້ຂ້ອຍຕຽມຢູ່ແລ້ວ ລາວວ່າ ແຕ່ສະເພາະຂ້ອຍນີ້ກັບເມຍຂ້ອຍເວົ້າກັນ 20 ລ້ານຊິໄປຊ່ອຍເຈົ້ານີ້ ລາວວ່າ. ອັນເຖົ້ານັ້ນນະ ເຖົ້າອັດຮູບມາໃຫ້ຂ້ອຍ ນີ້ເນາະ. ຊຸມສ່ຽວຊຸມນຳ ໂອ້ຍ ບໍ່ໄດ້ເວົ້າ. 20 ລ້ານ ຜູ້ 10 ລ້ານ ເບຍນີ້ ຄັນວ່າຕົກລົງອັນຜູກແຂນນະເບາະ ຂ້ອຍຢ້ານບໍ່ມີຮອດບ່ອນຊິຕະ ຂ້ອຍຄິດແນວໃດ ແຕ່ໝູ່ເຈົ້ານີ້ກໍຍັງຊິຊ່ວຍຂ້ອຍໄດ້ຢູ່. ຊ່ວຍແລ້ວ ບໍ່ວ່າວ່ານັ້ນນະ ແຕ່ມື້ໄປຂໍກໍຍັງຊ່ວຍແລ້ວຕູ້. ໝູ່ເຈົ້າກໍຊິບໍ່ປະໃຫ້ຂ້ອຍນັ້ນດອກ ຂ້ອຍມາຄິດເບິ່ງຫັ້ນນາ ບໍ່ແມ່ນວ່າຂ້ອຍນັ້ນອັນນັ້ນດອກ ຂ້ອຍຈະມາເບິ່ງ ມາຄິດເບິ່ງນີ້ ຄັນກູຊິເອົາເມືອນີ້ ເມືອຮອດສອງສາມມື້ ລາງເທື່ອມັນຢາກເອົາເລື່ອງກັບເຮົາ ມັນຢາກປະເຮົາຢູ່ແລ້ວແມ່ນບໍ່? ໂດຍ. ມັນຢາກໄປລົ້ມຊິ ບໍ່ລົ້ມກໍເອົາໄມ້ຄ້ອນເນາະ ຕີໃສ່ຫົວພໍມັນໜູນີ້ນະ ພໍຕາຍນີ້ ນີ້ລາວຕີຂ້ອຍ ແລ່ນໄປໃສ່ຖຽງໃກ້ໆນັ້ນຊະເນາະ. ໂດຍ. ບໍ່ມີໃຜເຫັນເນາະ. ໂອ້ຍ ຜົວຂ້ອຍຕີແລ້ວ ເຮົາຊິເຮັດແນວໃດບາດ ມັນກໍມີແຕ່ ຄັນບໍ່ມີເງິນກໍຮີບຂາຍງົວຖ້າໂລດແຫຼະນັ້ນນະ. ໂອ້ຍ ຢ່າ ຂ້ອຍເວົ້າຊື່ໆ ໃບຂີ້ດີກວ່າໃບຕົດລະຢ່າ. ແມ່ນ. ເວົ້ານີ້ໄດ໋. ແມ່ນຕູ້ເອີຍ. ເວົ້າແນວໃດ ເອົາມາກໍບໍ່ຮອດທິດເນາະຕູ້ເນາະ ຕ້ອງຜິດກັນອີກເນາະ. ແລ້ວເອົາໃຜມາມ້ຽນເຮືອນ ເນາະຕູ້. ແມ່ນແລ້ວຕູ້ເອີຍ. ບໍ່ມື້ໜຶ່ງກັບມື້ໜຶ່ງມັນໄໝ້ຫົວເຈົ້າ. ແມ່ນ ໃຜຢູ່ກັບໂຕເນາະ. ເພິ່ນ ປະຊະດີກວ່າ ຊິເວົ້ານັ້ນ. ເພິ່ນເກັ່ງເນາະ ເກັ່ງຂະໜາດເມຍພໍ່ຕູ້ນີ້. ດຽວມາມ້ຽນໃຫ້ເຈົ້າ ເອົາມາມ້ຽນ ເອົາໃຜມາມ້ຽນໃນເຮືອນຕົວເອງ ນັ້ນແຫຼະ ບໍ່ໃຫ້ຂ້ອຍອອກການຈັ່ງຊັ້ນ. ໝູ່ຖາມຈັ່ງຊີ້ແຫຼະ ແມ່ນບໍ່ແຫຼະ? ໂດຍ. ປະບໍ່ຕູ້ ຫຼືວ່າເອົາ? ຂ້ອຍກໍບອກວ່າປະ ດຽວນີ້ເອົາບໍ່ໄດ້. ແມ່ນເດ້ຕູ້. ແຕ່ວ່າຕອນບອກວ່າທາງນັ້ນພໍ່ລຸງເພິ່ນນະໃຫ້ຮັບຄືນນຳກັນ ພໍ່ລຸງເພິ່ນນະລົງນຳກັນເນາະ. ພໍ່ໃຫຍ່ຊິປະເອງນະ ເຂົາເອົາລົງໃຫ້ກັບ ແຕ່ພໍ່ໃຫຍ່ບໍ່ເອົາເນາະ ພໍ່ໃຫຍ່. ພໍ່ໃຫຍ່ເບິ່ງຈາກ ພໍ່ໃຫຍ່ບໍ່ເອົາເນາະ ພໍ່ໃຫຍ່ປະເອງນະນີ້ ຕໍ່ໜ້າການກະທຳ ພໍ່ໃຫຍ່ບໍ່ຮັບແລ້ວ. ຄົນຜູ້ນີ້ເນາະ ພໍ່ໃຫຍ່. ນ້ຳມັນລົດນ້ອງຊາຍຂ້ອຍ ໄປວານນີ້ຂ້ອຍກໍໃຫ້ 600,000 ສະເພາະນ້ຳມັນມັນນະ ຄ່າກິນມັນອີກກໍ 200,000 ເປັນ 800,000 ມັນນະ. ກໍຊຸມໄປນຳຂ້ອຍນັ້ນສີ່ຄົນນະ ຜູ້ໜຶ່ງ 200,000 200,000 ໝົດ ໄດ້ບໍ່ໄດ້ເຈົ້າ ເມືອລ້ຽງເຂົາອີກ ລ້ຽງໃນເຂົາແລ້ວບາດນີ້. ຊື້ຫ້ອງຢູ່ຫ້ອງກິນໃຫ້ເຂົາອີກ ຄົງຢາກໄດ້ລູກໄມ້ ຄົງຢາກໄດ້ ໂອ້ຍ ຢາກໄດ້ຫອຍມາຫອຍຫັ້ນນະ ຜູ້ຊອງນະ. ອັນນັ້ນມັນເປັນວຽກ ຢ່າມັນນະ ຄະແນນມັນແລ້ວ ຂ້ອຍບໍ່ໄດ້ວ່າຢ້ານເປືອງດອກ ສ່ຳນັ້ນນະ. ຖືວ່ານະ ຢ່າ ມັນເບົາບາດນີ້ເນາະ ມັນເບົາແລ້ວ ສ່ຳກັນກັບກົບ ຂະໜາດປານເພິ່ນຫາບມາຢ່າງປານນີ້ເນາະ ສ່ຳກົບ ກົບຫາບອອກແຕ່ບ່າ. ສະບາຍແລ້ວ. ແມ່ນແລ້ວເນາະຕູ້. ກິນບໍ່ເຂົ້າປຸ້ນຕູ້ ກິນບໍ່ນີ້ ເພິ່ນເຮັດໃຫ້ ກິນກໍກິນ ໄດ້ໃຊ້ເຂົ້າຂາຍເນາະ. ເດ້ ເອົາລະ ຢ້ານເກີດເລື່ອງຮອດເມືອງຮອດແຂວງ ເພິ່ນກໍພໍແຮງ ພໍ່ໃຫຍ່ເອີຍ ຂ້ອຍກັ້ນໃຈຢູ່. ເອື້ອຍລາວເອງກໍຍັງເວົ້າ ບໍ່ແມ່ນຜູ້ອື່ນເດ້ນີ້. ເອື້ອຍລາວວ່າແນວໃດ? ເອື້ອຍລາວເນັ້ນຂໍ້ຄວາມມາໃຫ້. ໂອ້ ກໍຖືວ່າເລື່ອງພໍ່ຕູ້ກັບແມ່ຕູ້ນີ້ ແລ້ວກັນແລ້ວ ຈົບເນາະ ຖືວ່າແລ້ວກັນແລ້ວ. ລະວັງເດີ FC ເດີ ຜູ້ທີ່ວ່າຢາກ ຕິດຕາມເນາະ ຜູ້ຕິດຕາມ ຜູ້ຢູ່ ອັນນັ້ນແຫຼະ ພໍ່ບ້ານນັ້ນ ບ້ານເຂົານັ້ນ ເບິ່ງໄດ້ລາວວ່າ ປະງົວເຮືອນໃຫ້ໄດ້ ຈັກແລ້ວໃຫ້ ບາງທີກໍເຄີຍຮ້ອງເພງບໍ່ຈັກແລ້ວວ່າ ເພາະນີ້ແຫຼະ ມັນວິດຂ້ອຍແຫຼະເນາະ ເຂົາກໍຮູ້ ໂງ່ເນາະ. ຕອນເວົ້າຄວາມກໍມີປາກຖຽງກັນບໍ່ຕູ້ ເວົ້າຄວາມ ຖຽງກັນບໍ່ໄດ້ງ່າຍເມື່ອກີ້ນີ້ເນາະ. ມີເອື້ອຍມັນອັນນີ້. ກ່ອນຊິໄປ ຄິດວ່າຊິໄປປະ ຕູ້ນີ້ຊິໄປ ອັນເອື້ອຍບອກ ອັນນີ້ ອັນນີ້ປ້ານີ້ ຄັນຫາບໍ່ໄດ້ກໍມາເອົາປ້ານີ້ແຫຼະລາວວ່າ ຊິຍາກຫຍັງນີ້. ໂອ້ ແຕ່ປ້າ ບໍ່ໄດ້ກໍເອົາປ້ານີ້ແຫຼະ ຊິຍາກຫຍັງ. ອັນນີ້ ໂຫດ ເອື້ອຍລາວເອງເດ້ນີ້ນະ. ພໍ່ຕູ້ຊິເອົາບໍ່ຄັນເອົານີ້? ຮະ? ພໍ່ຕູ້ຊິເອົາບໍ່ຄັນເອົາປ້າຜູ້ນີ້? ເອື້ອຍລາວເອົາ. ລາວຮູ້ຈັກຫັ້ນແຫຼະ ຈົນລາວເວົ້າວ່າ ຄັນແມ່ນນ້ອງຂ້ອຍບໍ່ເອົາ ທຳອິດນັ້ນແມ່ນຂ້ອຍຊິເອົາໂລດ. ໂຕເອື້ອຍນະເວົ້າ ທີນີ້ກໍຂ້ອຍຊິອອກມາດຶງແຂນຂ້ອຍ ຢ່າເມືອນະ ໃຫ້ເຂົາເບິ່ງກ່ອນ ຊື້ເບຍ. ເອື້ອຍຜູ້ເປັນແພດນະບໍ່? ເອີ ໂອ້ ຜູ້ແພດນັ້ນແຫຼະ ຊື້ເບຍສູ່ກິນກ່ອນລາວ ມັນບໍ່ໄດ້ແລ້ວປ້າ ຂ້ອຍເມືອຊະກ່ອນ. ແພດເພິ່ນເລີຍເນາະ. ໄດ້ແລ້ວ ໄດ້ແລ້ວ ໄປຊິໂນ ຂັບລົດຢູ່. ຂອບໃຈຫຼາຍໆເດີ. ຂ້ອຍອັນຂູດບັດໄປໃຫ້ລາວ. ລາວວ່າຂອບໃຈຫຼາຍໆເດີ. ໂອ້ ສະເໜ່ດີນະເຈົ້າ ນີ້ບໍ່ຊັ້ນ ແລ້ວ. ຂ້າໃຫຍ່ນີ້ບໍ່ ຂ້າ ຂ້າໃຫຍ່ນີ້ແຫຼະ ຂ້າໃຫຍ່ນີ້ບໍ່. ປຸງປະຕູ ກິນປະຕູ. ເຮົາກິນແລ້ວໄດ໋ ເຮົາກິນແລ້ວ. ແຕ່ວ່າເພິ່ນນີ້ ສຳລັບຄົນບໍ່ມັກລົດເຜັດລົດເຫິງນີ້ ບໍ່ປຸງກໍໄດ້. ດຽວເພິ່ນເອົາມາໃຫ້ຕູ້ພຸ້ນຕູ້. ເອີ ດຽວວ່າບໍ່ໃຫ້ບ່ວງ. ເຈົ້າຊິເອົາຫຍັງສົດຈ້າ? ບໍ່ໃຫ້ບ່ວງແລ້ວຊິຈັບອັນນີ້ຂຶ້ນລົດ. ຍົກຖ້ວຍເບິ່ງໜ້ອຍເນາະ. ປະຕູ ຮະ? ຕອນຊິໄປນີ້ຄິດວ່າຊິໄປປະ ຫຼືຊິໄປຄືນດີ ຕອນລົງເຮືອນໄປ? ໄປນີ້ນະ ມື້ນີ້ນະ. ແມ່ນ ຕັ້ງໃຈວ່າແນວໃດ? ຄວາມຕັ້ງໃຈ. ຂ້ອຍກະ ຄັນ ວ່າ ຄັນຂຶ້ນມາ ອັນນີ້ກໍຂໍໂທດຂໍອະໄພເດີ. ຂ້ອຍກໍໄປຟັງສຽງ. ໂອ້ ບໍ່ແມ່ນວ່າຊິໄປປະໂລດ ຂ້ອຍກໍບໍ່ທັນໄດ້ວ່າ ປຶກສາກັນໄປແຕ່ບ້ານ. ຈັ່ງຊີ້ນະ. ປະຕູບໍ່ປຸງບໍ່ປະຕູ? ເພາະວ່າໄປນີ້ຊິປະ ຊິເອົາ ພໍເອົາຂ້ອຍກໍເອົາ ຄັນບໍ່ພໍເອົາຂ້ອຍກໍປະ ແລ້ວໄປແລ້ວຟັງຫາງສຽງມັນກໍບໍ່ເປັນຕາເອົາແຫຼະ. ກໍເລີຍປະ ບາດນີ້ຕັດສິນໃຈປະ ປະຊະດີກວ່າ. ຄັນເອົາມາແລ້ວຄືພໍ່ບ້ານເວົ້າແຫຼະ ລາວວ່າ ອັນເລື່ອງນ້ອຍຫັ້ນຊິເປັນເລື່ອງໃຫຍ່ເດ້ເຈົ້ານີ້ ລາວວ່າ ພໍ່ບ້ານໄດ້ເວົ້າ. ໂດຍ ພໍ່ບ້ານມັນເອງ. ຢ່າແຫຼະ ເລື່ອງເຂົາໄປເລື່ອງມັນເນາະ. ເສຍດາຍເພິ່ນຄືບໍ່ໃຫ້ ຂ້ອຍມາຄິດນັ້ນ ຖ່າຍຄລິບຕອນເວົ້າຄວາມເນາະ. ສະເລ່ຍເບິ່ງແລ້ວນັ້ນ ປະ ຄັນຊິເອົາໄປນີ້ກໍຈັກໜ້ອຍມັນຊິເປັນເລື່ອງໃຫຍ່. ເສຍໜ້ອຍໄຄກວ່າເສຍຫຼາຍໄດ໋ ຂ້ອຍຄິດອັນນັ້ນ. ໂດຍ ເສຍຊ່ຳນີ້ລະເສຍໄປຊະ ຊິນຳໄລພຽງ ມັນບໍ່ຄ້ານໄດ້ ຊິບໍ່ເອົາຊະເມຍ. ໂດຍ ຂ້ອຍກໍວ່າແນວນີ້ ຕັດສິນໃຈຂ້ອຍໄດ້ ຂ້ອຍຈັ່ງປະ ບໍ່ແມ່ນວ່າຂ້ອຍນັ້ນຢາກປະເມຍ ຂ້ອຍບໍ່ໄດ້ຢາກປະໃດ໋. ໂດຍ ຄັນວ່າ ໂອ້ຍ ວ່າຊັ້ນ ຄົນຜູ້ນີ້ມັນບໍ່ດີບໍ່ ຈັ່ງຊັ້ນຊີ້ ຂ້ອຍກໍຍັງບໍ່ທັນເວົ້າ ຄົງເອົາກັນບໍ່ທັນເຫິງ. ແມ່ນແລ້ວຕູ້ເອີຍ. ພາຍໃນຫວ່າງອາທິດດຽວໜຶ່ງ ນາງເອົາປຸງໃຫ້ລາວເອົາເຜັດ ມັນມີອັນ ປະຕູ ນີ້ໝາກເຜັດ ໃສ່ມັນຈະມີລົດຊາດ. ກິນເບິ່ງຊະກ່ອນ. ເອີ ຊີມກ່ອນຕິ ຄວາມເຜັດຫັ້ນນະຕູ້. ສົມມຸດວ່າຜູ້ພໍ່ບ້ານແນວໂຮມເພິ່ນນັ້ນຖາມແລ້ວ ເປັນແນວໃດເມຍຜູ້ນີ້? ໂອ້ ເປັນແນວໃດ ແຕ່ເອົາລາວຜ່ານມານີ້ກະ ເຂົາວ່າດີຢູ່ ໂດຍ ໄດ້ເພິ່ງໄດ້ອາໄສຢູ່. ກະເບົາໄປນຳ ຂອງວ່າມີຜູ້ຊ່ວຍແມ່ນບໍ່ລະ? ໂດຍ ກະເບົາແລ້ວ ແມ່ນແລ້ວນະຕູ້ ເພາະເພິ່ນງົວຄວາຍກະ ແຕ່ລະລາວບໍ່ທັນໄດ້ໄປພຸ້ນ ກະມີແຕ່ໂຕເອງນີ້. ຄັນລາວໄປແລ້ວ ລາວກໍມາເບິ່ງນຳເຮົາແດ່. ກໍຊິວ່າເບົາໄປນຳ ລາວມານີ້ກໍໜັກອີກແລ້ວບັດນີ້ ໜັກທັງເບິ່ງອັນງົວເບິ່ງຄວາຍນີ້. ຈັ່ງຊັ້ນນາ ຂ້ອຍຈັ່ງວ່າ ໜຶ້ງເຂົ້າໜຶ້ງນ້ຳເນາະ. ຂ້ອຍບໍ່ໄດ້ຕີເມຍຈັກດີໃດ. ໂດຍ ແຕ່ວ່າມັນເອງນະ ມັນບໍ່ຢາກໄດ້ກັບຂ້ອຍ ຢ່າ ຂ້ອຍກໍຕັດສິນໃຈອອກໄດ້ ເນາະຕູ້. ໄດ້ພຽງ ແຕ່ວ່າທາງຍ່າງນີ້ມັນຍາກຢູ່ແລ້ວບັດນີ້ ຂ້ອຍນະ ຍ່າງໃນໃສ ຍ່າງມັນບໍ່ມີຜູ້ຊ່ວຍ. ໂດຍ ຈາກສອງເຫຼືອໜຶ່ງ ວ່າງ່າຍໆເນາະ. ໄປຢູ່ ແຕ່ເກົ່າຫັ້ນໄປຫັ້ນມານີ້ກະຍັງວ່າມີເມຍເບິ່ງ. ໃສ່ບໍ່ລຸງ? ໂດຍ ອ້າຍໃສ່ບໍ່ອ້າຍ? ລາວປະເມຍເນາະ ເອີ້ນອ້າຍກໍໄດ້ ແຕ່ວ່ານີ້ນະ ໄດ້ແລ້ວນະ ກໍໄດ້ຮ້ອງຜູ້ບ່າວ. ອ້າຍກໍຄືເກົ່າກັບຜູ້ບ່າວແລ້ວ ເຈົ້າກໍໄດ້ ກໍໄດ້ຮ້ອງຜູ້ບ່າວ ຮ້ອງຜູ້ບ່າວເລີຍຜິດ. ພໍ່ຕູ້ກໍເອົາເມຍໃໝ່ ພໍ່ຕູ້ ໃຊ່ມີຄົນມາຊ່ອຍລ້ຽງງົວອີກ. ມາເລີຍຊິເອົາຕໍ່ເລີຍ ເປັນອັນນີ້ ຮັບກັນມາ. ຂ້ອຍກໍຍັງວ່າບໍ່ຢ່າ ບໍ່ຢ່າ ຢ່າເອົາເມຍນະ ບໍ່ຢ່າໄດ໋ ເບິ່ງໄປເລື້ອຍໆເນາະ. ຫາຄົນມາຢູ່ນຳໄດ້ເນາະຕູ້ເນາະ ຢູ່ຜູ້ດຽວມັນເຫງົາເນາະ. ຢູ່ຜູ້ດຽວເຈົ້າຊິຢູ່ແນວໃດໄດ້ ເນາະ ເຫງົາ ບໍ່ມີຜູ້ເວົ້ານຳເນາະຕູ້. ຄັນມີລູກມີຫຼານບໍ່ຢູ່ນຳເຊີ ຂ້ອຍບໍ່ເອົາໃດ. ແມ່ນ. ອັນນີ້ເຫັນໄດ ໂດດດ່ຽວເນາະ. ຄັນຊິໄປແລ້ວ ໂທໃສ່ຜູ້ນັ້ນມາເບິ່ງງົວກູເດີ ໂທໃສ່ຜູ້ນີ້ມາເບິ່ງເຮືອນກູເດີ ເຫັນໄດຊັ້ນ. ຍາກເນາະຕູ້ເນາະ. ເບິ່ງກໍແມ່ນເຂົາຊິເບິ່ງຊື່ໆອີກບາດນີ້. ແນວໃດ? ເອົາ ແລ້ວເອົາເງິນໃຫ້ເຂົາແລ້ວ. ຈ້າງອີກ. ຈຳເປັນແລ້ວເຈົ້າ. ເອີ ເຈົ້າຢາກໄປເນາະ ຢາກໄປວຽກ ຕ້ອງໄດ້ຈ້າງ. ເຈົ້າຊິຫາບໍ່ໃຫ້ລູກຫຼານມາເບິ່ງຊື່ໆ. ຄືມື້ນີ້ກໍຈ້າງໃນມື້ນີ້ເນາະຕູ້. ຕອນແລກຄິດວ່າເປັນສະເໜີອັນຫຍັງກໍ ຂໍ້ດີຂໍ້ເສຍໃຫ້ກັນ ຄິດວ່າຊິໄດ້ມານຳກັນ ບໍ່ແມ່ນເນາະ ສະເໜີໄປແລ້ວປ່ຽນໃຈບໍ່ຄືເກົ່າ. ຄືວ່າຊິມາ ຄືວ່າຊິຄືນມາຢູ່ເນາະ ຄືວ່າຄືນດີກັນແລ້ວເນາະ ບໍ່ໄດ້ຄືນ. ບໍ່ ຂ້ອຍຊິເອົາຄືນ ເອົາຄືນລາວ ເອົາລາວຄືນມາຫາຂ້ອຍນະ ບໍ່ໄດ້ນະ ລາວໃຊ້ຂໍ້ບັງຄັບຂ້ອຍຫຼາຍເລີຍ. ຂໍໃຫ້ແມ່ຕູ້ໃຊ້ບັງຄັບ ຂໍໃຫ້ແມ່. ເບິ່ງມາ ໂດຍ ຄັນມີຜູ້ນັ້ນຜູ້ນີ້ໂທມາກໍບໍ່ໄດ້. ໄດ້ໃຫ້ມັນເບິ່ງໃຫ້ມັນຟັງ. ເບິ່ງຄັກເນາະ. ເບິ່ງເຈົ້ານີ້ ຢາກພີ່ນ້ອງກໍຕາມໃຫ້ໄດ້ຍິນໃຫ້ຮູ້ຈັກນຳກັນ. ເອີ. ໄປກາງຄ່ຳກາງຄືນ ໄປຫັ້ນມານີ້ກໍໃຫ້ບອກມັນຄັກໆ ຂ້ອຍໄປເປັນໝໍ ໂດຍ ລູກຫຼານມາຫາໄປເປົ່າໄປພົນເນາະ. ໂດຍ ກໍໄປແລ້ວ ລາງເທື່ອກໍໂທມາ ໄປມາເດ້ ລຸງມາໃນນີ້ໄດ້ ກໍໄດ້ໄປແລ້ວບາດນີ້ ໄປພົບໄປພໍ້ເຂົາຢູ່ກາງປ່າກາງດອນ ບໍ່ໄດ້ມາເດ້ບາດນີ້ ເຮັດໄດ້ຈັ່ງ ມັນກໍໃຫ້ມາຄອບມັນຊະກ່ອນ. ໂອ້ ປານນັ້ນບໍ່ຕູ້ ຊັ່ງຊາເບິ່ງນີ້ມັນບໍ່ໄດ້ແຫຼະ ຈັກໜ້ອຍນະ ໄປນັ້ນໄປເປົ່າຄົນ ມັນກໍຊິຫາເລື່ອງວ່າໄປໃສ ໄປຫາຜູ້ສາວ. ຂອງແນວຄົນຢາກຫາເລື່ອງຢູ່ນັ້ນແຫຼະ. ບໍ່ໄດ້ ບໍ່ໄດ້ ຂ້ອຍວ່າ. ມີອີກບໍ່? ມີອີກ ທີ່ເພິ່ນຕັ້ງຂໍ້ໃຫ້ພໍ່ຕູ້ນະ? ຮະ? ມີຈັກຂໍ້ເພິ່ນຕັ້ງໃຫ້ພໍ່ຕູ້ນະ ຈັ່ງຫາບໍ່ໄດ້? ຜູ້ໜຶ່ງກໍບໍ່ຫຼາຍ ເຂົາໃຫ້ລົງແຕ່ ເຂົາໃຫ້ ເຂົາໂຈດເຂົາໃຫ້ຜູ້ໜຶ່ງສາມຂໍ້ ສີ່ຂໍ້. ໂອ້ ແຕ່ວ່າເພິ່ນສະເໜີໃຫ້ຫຼາຍຢູ່ເນາະ. ມັນເວົ້າເຫຼືອຊັ້ນນະ ເຫຼືອອັນນັ້ນ. ໂດຍ ໂອ້ ຕັ້ງຂໍ້ໃຫ້ຫຼາຍ ບໍ່ໄຫວເດ້ຕູ້ເນາະ ເນາະ. ເອີ. ອັນນັ້ນມານີ້ກໍຊິຍາກນະ. ຮັລໂຫຼ ຮະ? ເປົ່າກ່ອນ ເປົ່າກ່ອນ ເວົ້ານຳຈຸນີ້ຈັກໜ້ອຍ ຈັກໜ້ອຍ ດຽວ ດຽວ. ກິນກ່ອນ ກິນເຂົ້າປຸ້ນຢູ່ເນາະ. ກິນກ່ອນ ຢູ່ ບອກມັນ. ຕັກກິນ ເຮັດແລ້ວພໍ່ໃຫຍ່ ໄປກິນເຂົ້າປຸ້ນຢູ່ ເຂົ້າກິນນະ. ກິນແລ້ວ ນັ້ນແຫຼະ. ໂດຍ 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 ໂດຍ. ຄັນມີວຽກມີຫຍັງຢາກເຂົ້າໄປຫາກໍໄປ. ໂດຍ ໂດຍ ໂດຍ. ໃສ່ຖົງ ກິນແລ້ວມາ ໂອ້ ບໍ່ໃສ່ດອກ. ໂດຍ ໂດຍ ຕູ້ ຂອບໃຈຫຼາຍໆ ຕູ້. ໂດຍ ໂດຍ ໂດຍ. ຂອບໃຈຫຼາຍ.